ຄືຊິເທດໃຫ້ອອກຕົນຍາດໂຍມໄດ້ຟັງ ຫຼືວ່າຜູ້ໃດໄດ້ຟັງແລ້ວມາຟັງອີກ ຜູ້ໃດທີ່ຍັງບໍ່ເຄີຍຟັງກະຟັງ ຟັງ ກະຖືວ່າໄດ້ໄປຟັງເທື່ອແລກເນາະ. ຕາມປະເພນີຂອງວັນສົງການນີ້ ເພິ່ນວ່າເປັນວັນທີ່ວ່າເດີມທີມີປະເພນີເລັກໆນ້ອຍໆ ແຕ່ວ່າເປັນການທີ່ວ່າເປັນລະດູຮ້ອນ. ໃນລະດູຮ້ອນເຮົາກະບໍ່ມີຫຍັງ ຕາມປະເພນີຂອງເຮົາກະເອົານ້ຳມາຫົດມາສົງກັນ ເຂົາເອີ້ນວ່າມາຫົດມາສົງກັນ ມາຂໍຂະມາຊຶ່ງກັນແລະກັນ ບໍ່ວ່າຊິເປັນ ໂດຍສະເພາະຜູ້ທີ່ມີອາຍຸນ້ອຍ ມາຂໍຂະມາຕໍ່ພໍ່ແມ່ຄູບາອາຈານ ຕໍ່ຜູ້ມີພະຄຸນທັງຫຼາຍ ຫຼືວ່າເພື່ອນຝູງໃຫ້ຮັກແພງກັນຂຶ້ນ ວ່າຖ້າຫາກວ່າທີ່ຜ່ານມາມີຄວາມປະໝາດພາດພັ້ງ ກໍມາຂໍໂທດຂໍອະໄພ ໃຊ້ນ້ຳເຢັນໆເປັນຕົວແທນແຫ່ງໃຈ. ເພາະສະນັ້ນ ຄັ້ງໜຶ່ງໃນສະໄໝພຸດທະການເນາະ ມີປະເພນີເລົ່າສືບກັນມາວ່າ ມີເສດຖີທີ່ວ່າເພິ່ນເກີດມາແລ້ວ ແຕ່ວ່າເປັນເສດຖີມະຫາເສດຖີ ລ່ຳລວຍຫຼາຍ ແຕ່ວ່າເກີດມາບໍ່ມີລູກ. ເກີດມາບໍ່ມີລູກ ແຕ່ວ່າຕາມທຳມະດານັ້ນກະຈະຕ້ອງວ່າຫາລູກຜູ້ດູແລຊັບສົມບັດຕໍ່ໄປ ຊັບສົມບັດຕໍ່ໄປ. ເສດຖີຜູ້ນີ້ນີ້ໄປເຫັນຄົນຈົນ ຍ່າງຜ່ານໄປເຫັນຄົນຈົນ ຄົນຈົນກໍບອກວ່າ ໂອ້ ເຈົ້າຄືມີຄວາມສຸກແທ້. ໂອ້ຍ ຂ້ອຍມີຄວາມສຸກເພາະວ່າຂ້ອຍມີລູກ ວ່າຊັ້ນ ມີລູກກໍມີຄວາມສຸກ. ແຕ່ວ່າເສດຖີນີ້ບໍ່ມີລູກ ບໍ່ມີຄວາມສຸກ ເພາະວ່າເຈົ້າເປັນຄົນລວຍຊື່ໆ ແຕ່ວ່າຕໍ່ໄປນີ້ກໍແກ່ໄປແກ່ໄປ ແລ້ວກໍອາຍຸໄຂ ຫຼືວ່າກໍຕໍ່ໄປກໍຊິຕາຍ. ເມື່ອຕາຍແລ້ວນີ້ບໍ່ມີຜູ້ສືບສະກຸນ ຊັບສົມບັດທັງຫຼາຍກໍຊິຕົກເປັນຂອງຫຼວງ ວ່າຊັ້ນຊະ. ກໍເລີຍ ໂອ້ຍ ເກີດເປັນທຸກ ບໍ່ມີລູກຮັກສາສົມບັດທີ່ຕົວເອງເປັນເສດຖີມາກ່ອນ. ເສດຖີ ບໍ່ມີຜູ້ໃດ ກໍບໍ່ຮູ້ວ່າຊິເຮັດຈັ່ງໃດ ຈຶ່ງມື້ໜຶ່ງກໍເລີຍໄປ ກໍເລີຍທຳພິທີ ເອົາມາພີ້ເດີ ເງິນເດີ ບໍ່ມີລູກ ບໍ່ມີຜົວ ໄປຂໍນຳຕົ້ນໄຮໃຫຍ່ ໄປຂໍນຳໄຮໃຫຍ່ ໄປຂໍນຳກະໂອເທວະບຸດເທວະດາ ຕົ້ນໄມ້ ຊິລ້ຽງໃຫ້ຕົວນັ້ນເດີ. ຕາມທຳມະດານັ້ນຊິມີເທວະດາຮັກສາຢູ່ ເພິ່ນວ່າລຸກຂະເທວະດາ ແປວ່າເທວະດາທີ່ຢູ່ເທິງຕົ້ນໄມ້ ຫຼືວ່າຢູ່ອາໄສໃນຕົ້ນໄມ້. ເທວະດາມີຫຼາຍຊັ້ນ ມີທັງພູມມະເທວະດາ ເປັນເທວະດາທີ່ຢູ່ນຳພື້ນດິນກໍມີ ລຸກຂະ ອາຄາລະເທວະດາ ເທວະດາທີ່ອາໄສຢູ່ນຳບ້ານນຳເຮືອນກໍມີ. ເພາະສະນັ້ນ ອາກາສະເທວະດາ ເທວະດາທີ່ລອຍຢູ່ໃນອາກາດ ວ່າຊັ້ນຊະ. ເພາະສະນັ້ນກະເສດຖີຜູ້ນີ້ກໍເລີຍນຳເອົາເຂົ້າສານ ເປັນ ເຂົາເອີ້ນວ່າເປັນແປ້ງເປັນເກັດສີໄປຂໍຂະມາ ຫຼືວ່າຂໍລູກ ຂໍໃຫ້ໄດ້ລູກຈາກຕົ້ນໄມ້ໄຮຕົ້ນໜຶ່ງ ຂໍມາ ແຕ່ຢູ່ຕໍ່ມາກໍເລີຍໄດ້ລູກຊາຍຜູ້ໜຶ່ງ ໄດ້ລູກຊາຍ. ເມື່ອລູກຊາຍເກີດມາກໍເລີຍຕັ້ງຊື່ໃຫ້ລູກຊາຍວ່າ ທຳມະບານກຸມານ ທຳມະບານກຸມານ. ເພາະສະນັ້ນເມື່ອເກີດມາແລ້ວ ທ້າວທຳມະບານກຸມານນີ້ກໍເປັນຜູ້ທີ່ຮຽນເກັ່ງສະຫຼາດ ຄົນນັບຖືຫຼາຍ ເຂົາເອີ້ນວ່າດູໝໍດູເລີກດູຍາມໃຫ້ຄົນນີ້ ກໍຕັ້ງແຕ່ອາຍຸນ້ອຍ ກໍເອີ້ນວ່າ ເຂົາເອີ້ນວ່າເປັນຜູ້ທີ່ດູໝໍແມ່ນ ດູເລີກດູຍາມໃຫ້ຄົນແຖວເມືອງ ໃນບ້ານເມືອງນັ້ນກໍນັບຖື ຊື່ສຽງຮຽງນາມດັງໄປເຖິງຮອດພະພົມພຸ້ນ ດັງໄປເຖິງຮອດເທວະດາພະພົມ. ພະພົມກໍເລີຍ ທ້າວກະບິນນະພົມກໍເລີຍຮູ້ວ່າ ທຳມະບານກຸມານ ລູກຊາຍຂອງເສດຖີນີ້ເປັນຜູ້ທີ່ເກັ່ງຫຼາຍ ມີສະຕິປັນຍາຫຼາຍ ກໍເລີຍຄິດວ່າຊິມາລົງມາລອງຖາມບັນຫາກັບທຳມະບານກຸມານ ຈຶ່ງໄດ້ແປງໂຕເປັນມະນຸດລົງມາຖາມບັນຫາກັບ